ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງນານາແຟມິລີເດີ. ມື້ນີ້ກະມາຮັບອັນໃບປະລິນຍາກັບຫຼານສາວເນາະ. ຕອນນີ້ເຮົາກະກຳລັງຊິໄປ ມຂ ໃໝ່ເນາະທຸກຄົນເນາະ. ໄປຕິດຕາມຮັບຊົມເບິ່ງນຳກັນເລີຍເດີ ວ່າຈະເປັນຈັ່ງໃດເນາະ. ຕອນນີ້ເຮົາກະເຂົ້າມາໃນເຂດຂອງໂຮງຮຽນ ມຂ. ຈັກໜ້ອຍເຮົາກະຊິໂທຫາຫຼານສາວກ່ອນເນາະ. ບໍ່ນາ ນີ້ນະ ເຂົ້າໃນນີ້ກະວິດລະ ຂຶ້ນທາງເທິງ. ດອກໄມ້ສົດເດີ ດອກໄມ້ສົດເດີ. ຈາກທາງພາກສ່ວນໃດກໍມາຮ່ວມສະແດງຄວາມຍິນດີນຳກັນ. ອີກຄັ້ງໜຶ່ງ ປະຊາສຳພັນຫານ້ອງກິກ ນ້ອງມົດເນາະ ສາຂາບັນຊີເນາະ ບໍລິຫານທຸລະກິດ. ໄດ້ຍິນເຂົາເຈົ້າວ່າມື້ນີ້ຮັບຢູ່ປະມານ 5,000 ບໍ່ ປະມານ 5,000 ບໍ່ ຫຼືວ່າ ຕົວເລກນະ ກຳລັງຊອກຢູ່ເນາະ ເຫັນແລ້ວເນາະ ເຫັນຫຼານ. ຢູ່ເຂດໂຮງຮຽນເລີຍ. ໂດຍ ຕອນນີ້ກະເຫັນແລ້ວເນາະ ຫຼານສາວ. ໃສ່ລະ ຈັບໃຫ້ຂ້ອຍເດ້ ຈັບໃຫ້ແດ່ດອກ ດອນໂຫຼດມັນບໍ່ໄດ້ເດ້. ໃຫ້ບໍ່ດີ ສາມຄົນເລີຍຕົວນີ້. ຜູ້ກະດອນໂຫຼດ ໄປຖ່າຍຮູບຢູ່ບໍ່ເອົານະ ຍ່າງໄປຖ່າຍຮູບ ເອົາຢູ່ໃນກ່ອນກະໄດ້ ມືດເນາະ ຢູ່ເວທີເລີຍ. ນັ້ນແມ່ນແຕ່ຖ່າຍຮູບມາຊະແຫຼະ ຖ່າຍຮູບມາ. ວິດີໂອຕົວນີ້. ຫຼືວ່າໄປຖ່າຍກັບຕູ້ພ້ອມກັນໄດ້ບໍ່? ມາໄກໆເນາະ ອັນນີ້ກະເພິ່ນຈະຂາຍເຄື່ອງຂອງຂວັນເນາະ ຈະເປັນຊອງເງິນ ເປັນດອກໄມ້ສົດ ດອກໄມ້ຢາງເນາະ. ເນາະ ອັນນີ້ເພິ່ນກະໄດ້ຊອເງິນຊອໃຫຍ່ເນາະ. ອັນນີ້ ຕອນນີ້ເຮົາກະອອກມາຄອກລົດແລ້ວເນາະ ຊິໄດ້ພາກັນກັບແລ້ວ. ຕອນນີ້ເຮົາກະຊິໄດ້ກັບແລ້ວເນາະ. ສຸດທ້າຍນີ້ເນາະ ກ່ອນຈົບຄລິບກະຝາກໝູ່ເພື່ອນເນາະ ເຂົ້າມາກົດໄລ ກົດແຊ ກົດຕິດຕາມຊ່ອງນານາແຟມິລີແດ່ເດີ ເພື່ອເປັນກຳລັງໃຈເນາະ ໃຫ້ເຮັດຄລິບຕໍ່ໆໄປເນາະ. ແລ້ວກະຂໍຂອບໃຈໝູ່ເພື່ອນເນາະ ຜູ້ທີ່ວ່າເພິ່ນເຂົ້າມາຄອມເມັນ ມາໃຫ້ກຳລັງໃຈເນາະ ແລ້ວກະມາຕິດຕາມຊ່ອງຂອງເຮົາເນາະ. ຂໍຂອບໃຈທຸກຄົນຫຼາຍໆເດີ. ຂໍໃຫ້ທຸກຄົນຢູ່ດີມີແຮງເນາະ ປາດຖະໜາສິ່ງໃດກະຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກປະການເນາະ. ແລ້ວເຈີກັນໃໝ່ໃນຄລິບໜ້າເດີທຸກຄົນ. ສະບາຍດີ.